ເອົາ ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງຈະພາໄປເບິ່ງວ່າຊ່ວງເສດຖະກິດວິກິດແບບນີ້ນີ້ ການໃຊ້ຊີວິດຢູ່ດອຍຈະເປັນຈັ່ງໃດ? ຈະມີນ້ຳມັນໃຊ້ຫຼືບໍ່ ຫຼືວ່າເຄື່ອງຂອງເຄື່ອງໃຊ້ ຫຼືວ່າລາຄານ້ຳມັນນີ້ຈະແພງຂະໜາດໃດເນາະ? ເພາະວ່າມື້ນີ້ຕອນທີ່ບ່າວຫຼັງຈະຂຶ້ນມາດອຍນະ ບ່າວຫຼັງໄດ້ໄປຊື້ນ້ຳມັນ 1 ລິດນີ້ 46,000 ກີບເນາະ, ບ່າວຫຼັງຊື້ 50,000 ກີບນະ 50,000 ກີບນະ ໄດ້ແຕ່ໜ້ອຍດຽວເນາະ. ດຽວຈະໃຫ້ເບິ່ງ ອັນນີ້ເນາະ, ອັນນີ້ຈະແມ່ນນ້ຳມັນທີ່ບ່າວຫຼັງຊື້ມື້ນີ້ນະ 50,000 ກີບ ໄດ້ສ່ຳນີ້. ດຽວຈະໃຫ້ເບິ່ງ ເອົາອອກມາໃຫ້ເບິ່ງວ່າໄດ້ຈັກລິດ 50,000 ກີບນີ້. ນີ້ 50,000 ກີບ ໄດ້ແຕ່ 1 ລິດ. ປາ ບໍ່ທຳມະດາ. ຈາກເມື່ອກ່ອນນະ ບ່າວຫຼັງຊື້ນ້ຳມັນ 50,000 ກີບນີ້ໄດ້ສ່ຳນີ້ເນາະ, ໄດ້ 3 ລິດນີ້. ແຕ່ກີ້ໄດ້ສ່ຳນີ້ 50,000 ກີບນະ 50,000 ກີບນະ, ແຕ່ວ່າດຽວນີ້ນີ້ ໄດ້ສ່ຳນີ້ ມັນໄດ້ແຕ່ໜ້ອຍດຽວເນາະ. 100,000 ກີບນີ້ເຕັມນີ້ເລີຍແຕ່ກີ້ນະ, ແຕ່ວ່າດຽວນີ້ບໍ່ໄດ້ເນາະ, ເຕັມນີ້ຕ້ອງປະມານ 300,000 ກີບຈຶ່ງໄດ້ສ່ຳນີ້ນະ. ໂອ້ ດຽວນີ້ເສດຖະກິດມາຮອດເຖິງຂະໜາດນີ້ເນາະ, ບ່າວຫຼັງກໍບໍ່ຄິດວ່າຈະມາຮອດເຖິງຂັ້ນນີ້ນະ. ຈາກເມື່ອກ່ອນທີ່ບ່າວຫຼັງໄປດອຍຕະຫຼອດ ບໍ່ໄດ້ໃຊ້ນ້ຳມັນຫຼາຍຂະໜາດນີ້ ແລ້ວກໍບໍ່ໄດ້ສິ້ນເປືອງຂະໜາດນີ້ເນາະ. ມື້ນີ້ກໍບ່າວຫຼັງຈະພາໄປເບິ່ງການໃຊ້ຊີວິດຢູ່ດອຍຊ່ວງວິກິດແບບນີ້, ໄປເບິ່ງລາຄານ້ຳມັນ ໄປເບິ່ງລາຄາອາຫານການກິນວ່າຈະເປັນຈັ່ງໃດເນາະ, ເຄື່ອງຂອງໃຊ້ນີ້ຈະແພງຫຼືບໍ່, ການຢູ່ການກິນຈະເຮັດແບບໃດ, ບ່າວຫຼັງຈະພາໄປເບິ່ງເນາະ. ເຊິ່ງວ່າຄລິບກ່ອນໆ ຫຼາຍຄລິບ ບ່າວຫຼັງກໍໄດ້ພາໄປເບິ່ງຢູ່ໃນເມືອງເນາະ ຢູ່ວຽງເນາະ. ຕອນນີ້ບ່າວຫຼັງກໍໄດ້ກັບມາບ້ານ ແລ້ວກໍຈະພາໄປເບິ່ງວ່າຢູ່ດອຍນີ້ຈະເປັນຈັ່ງໃດ, ເພາະວ່າຕອນບ່າວຫຼັງບຸກເບີກຊ່ອງໃໝ່ໆ ກໍເຮັດກ່ຽວກັບການຂຶ້ນດອຍເນາະ. ຕອນນີ້ບ່າວຫຼັງກັບມາບ້ານ ກໍເລີຍວ່າຈະພາໄປເບິ່ງອີກຄັ້ງເນາະ, ໄປເບິ່ງບັນຍາກາດຢູ່ດອຍ ໄປເບິ່ງວ່າການໃຊ້ຊີວິດ ການຊື້ຢູ່ຊື້ກິນ ການຫາຢູ່ຫາກິນນີ້ຈະເປັນຈັ່ງໃດ, ຈະລຳບາກຂາດແຄນຄືຢູ່ໃນເມືອງຫຼືບໍ່ນະ, ໄປເບິ່ງນຳກັນ. ອັນນີ້ກໍເປັນລົດຂອງບ່າວຫຼັງນະ, ຕັ້ງແຕ່ຕອນບຸກເບີກຊ່ອງໃໝ່ໆ ກໍໃຊ້ແຕ່ລົດຈັກຄັນດຽວນີ້. ຕອນນີ້ລົດຂອງບ່າວຫຼັງກໍເລີ່ມຈະບໍ່ດີລະ, ຈັກຮ້ອນໄວ ແລ້ວກໍບ່ອນນີ້ກໍນັອດຫຼຸຍລະ. ເບິ່ງນ້ຳມັນໂສ້ ເບິ່ງລົດກໍເລີ່ມຊິບໍ່ໄຫວກໍບໍ່ຮູ້ແລ້ວເນາະ, ລົດຄັນເກົ່ານີ້ ຍັງບໍ່ມີເງິນຊື້ຄັນໃໝ່ເທື່ອ. ອັນນີ້ກໍເປັນອຸປະກອນການເດີນທາງ ມີກະແຈ ມີນ້ຳກິນ ມີນ້ຳມັນເນາະ, ແລ້ວກໍໃຫ້ເບິ່ງເສັ້ນທາງ. ອັນນີ້ຈະເປັນເສັ້ນທາງຂຶ້ນໄປດອຍເນາະ. ບ່າວຫຼັງບໍ່ໄດ້ມາບ້ານດົນ ປາໂທ້ ເສັ້ນທາງເພິ່ນແປງເລີ່ມດີລະ. ອັນນີ້ບໍ່ແມ່ນເສັ້ນທາງໃນເມືອງເດ້ ເປັນເສັ້ນທາງຂຶ້ນດອຍນະ. ເສັ້ນທາງເສັ້ນນີ້ສາມາດໄປຮອດເມືອງນາແລ ໄປຮອດແຂວງຫຼວງນ້ຳທາເນາະ ໄປທາງນີ້. ຕໍ່ໄປຖ້າວ່າເສັ້ນທາງນີ້ດີນີ້ ການເດີນທາງຈາກເມືອງຮຸນໄປຫາແຂວງຫຼວງນ້ຳທານີ້ ຈະໃຊ້ເສັ້ນທາງນີ້ເປັນເສັ້ນທາງຫຼັກເນາະ. ມີຫຍັງກະແພງເນາະຊ່ວງນີ້ນະ, ບ່າວຫຼັງຕ້ອງໄດ້ປະຢັດເນາະ, ເຮັດຄືຜ່ານມານີ້ບໍ່ໄດ້ລະ. ໄປເດີນທາງນຳກັນບາດນີ້ນະ. ເບິ່ງປາໂທ້ ເສັ້ນທາງຂຶ້ນດອຍ. ຕອນບ່າວຫຼັງຢູ່ບ້ານນີ້ບໍ່ໄດ້ເປັນແບບນີ້ເນາະ, ໄປຢູ່ວຽງປະມານເດືອນປາຍ ກັບມາບ້ານບໍ່ຄືເກົ່າບາດນີ້. ຕອນນີ້ກໍຂີ່ມາຮອດບ້ານນ້ຳພູນ ເຊິ່ງວ່າເປັນບ້ານຂອງຊົນເຜົ່າກະມຸນະ. ກ່ອນຈະເຂົ້າໄປໃນບ້ານນີ້ ມີເລົ້າເຂົ້າແບບນີ້ລຽນເຕັມແບບນີ້ເນາະ, ຂ້າງທາງແບບນີ້ນະ ຫຼາຍເລີຍ. ເຊິ່ງວ່າຕອນບ່າວຫຼັງບຸກເບີກຊ່ອງໃໝ່ໆນີ້ FC ຄົນໃດທີ່ຍັງຕິດຕາມບ່າວຫຼັງຕັ້ງແຕ່ຄັ້ງແລກເນາະ ແຕ່ປີກາຍພຸ້ນນະ ໜ້າຈະເຫັນເນາະ ໝູ່ບ້ານແຫ່ງນີ້. ບ່າວຫຼັງກໍໄດ້ມາຖ່າຍຫຼາຍເທື່ອ ບໍ່ວ່າຈະມາຍາມແລ້ງ ຫຼືວ່າຍາມຝົນ, ແຕ່ວ່າເສັ້ນທາງບໍ່ໄດ້ເປັນແບບນີ້ນະ. ແຕ່ວ່າມາປີນີ້ ປາໂທ້ ເສັ້ນທາງຜ່ານກາງບ້ານສຸດຍອດເລີຍ. ເບິ່ງເນາະ ເປັນເສັ້ນທາງລາດຢາງແບບນີ້. ແຕ່ກີ້ເປັນເສັ້ນທາງດິນແດງ, ຍາມຝົນນີ້ໄປນີ້ທຸລັກທຸເລ, ມາປີນີ້ເປັນເສັ້ນທາງລາດຢາງ. ສຸດຍອດເລີຍບາດນີ້ ໝູ່ບ້ານແຫ່ງນີ້ນະ. ປະເທດລາວເອົາແທ້ແລ້ວເນາະບາດນີ້, ເຮັດແທ້ທຳຈິງແລ້ວບາດນີ້, ພັດທະນາຫຼາຍຢ່າງ, ໂດຍສະເພາະແມ່ນເສັ້ນທາງນີ້ເລັ່ງແປງທາງ. ບ່າວຫຼັງຂີ່ລົດມາແຕ່ວຽງຈັນນີ້ ຈົນຮອດແຂວງອຸດົມໄຊ, ເສັ້ນທາງແຕ່ລະຈຸດແຕ່ລະບ່ອນນີ້ມີການແປງໝົດທຸກບ່ອນເນາະ. ບ່ອນໃດທີ່ບໍ່ດີກໍມີການແປງໝົດ, ບໍ່ມີບ່ອນໃດທີ່ວ່າຈະປະຈະຖິ້ມນະ, ເພິ່ນແປງໝົດທຸກບ່ອນເລີຍນະ. ບ່າວຫຼັງຄິດວ່າປີໜ້ານີ້ເສັ້ນທາງອາດຈະດີເກືອບໝົດທຸກບ່ອນເລີຍທົ່ວປະເທດລາວນີ້. ພາະວ່າບ່າວຫຼັງເດີນທາງກະເຫັນເນາະ ແຕ່ລະຈຸດແຕ່ລະບ່ອນເສັ້ນທາງນີ້ເລີ່ມແປງ ໂອ້ ຫຼາຍຢ່າງເລີຍ. ແຕ່ກີ້ບ່ອນນີ້ ຕອນຂຶ້ນດອຍບ່ອນນີ້ ປີກາຍຍາມຝົນນີ້ ບ່າວຫຼັງເກືອບລົ້ມຕະຫຼອດບ່ອນນີ້ນະ ເພາະວ່າເປັນເສັ້ນທາງດິນແດງ ມັນມື່ນນະ. ແຕ່ວ່າມາປີນີ້ສະດວກສະບາຍບາດນີ້ ບ່າວຫຼັງໄປເກັບພາບບັນຍາກາດຢູ່ດອຍໃຫ້ເບິ່ງແບບນີ້ ສະດວກສະບາຍຫຼາຍແລ້ວບາດນີ້ ບໍ່ມີບັນຫາຫຍຸ້ງຍາກເນາະ. ບັນຫາຫຍຸ້ງຍາກຢ່າງດຽວກໍຄືວ່ານ້ຳມັນແພງ ບ່າວຫຼັງຈະຊື້ບໍ່ໄຫວເດ້ເນາະ ນ້ຳມັນແພງແບບນີ້ນະ. ບ່າວຫຼັງວ່າຈະເອົາລົດມາແປງຢູ່ບົນຮ້ານນີ້ ແຕ່ວ່າເຂົາເຈົ້າບໍ່ປິດເນາະ ເຂົາເຈົ້າບໍ່ເປີດ. ມາແຕ່ລະເທື່ອບ່າວຫຼັງມັກມາແວ່ຊື້ເຄື່ອງດື່ມ ແລ້ວກໍມາແວ່ຫຼິ້ນຢູ່ນີ້ຕະຫຼອດ ແຕ່ວ່າມື້ນີ້ລະບໍ່ເປີດນະ ເຮັດເອງເລີຍມື້ນີ້. ເບຣກມັນບໍ່ກິນດີນະ. ເບິ່ງສະພາບລົດຂອງບ່າວຫຼັງ ຈັກກີ່ປີແລ້ວ ແຕ່ 2023 ພຸ້ນນະ ຍັງບໍ່ມີເງິນຊື້ຄັນໃໝ່ເທື່ອ ເລີ່ມຄິວຈັກລະ. ໄປແຕ່ລະເທື່ອບ່າວຫຼັງກໍເຮັດແຕ່ນີ້ແຫຼະ ແປງໄປ ງົມໄປ ແປງໄປຕາມທາງເນາະ. ແນວບໍ່ມີເງິນຊື້ຄັນໃໝ່ເດ້. ຢູທູບເບີຄົນອື່ນນີ້ກາຍໜ້າບ່າວຫຼັງໄປຫຼາຍຮ້ອຍເທົ່າລະ ບ່າວຫຼັງກໍຍັງຢູ່ຈຸດເກົ່າເນາະ. ບ່າວຫຼັງຊິເຮັດໝົດປີນີ້ ຖ້າວ່າໄດ້ກໍຄືວ່າເຮັດຕໍ່ນະ ຖ້າວ່າບໍ່ໄດ້ກໍຄືວ່າບໍ່ເຮັດເລີຍ ເຊົາເລີຍ ຢູທູບນີ້. ບ່າວຫຼັງຈະໃຫ້ເບິ່ງບັນຍາກາດຢູ່ບ້ານເນາະ ງຽບ ບໍ່ມີຄົນຈັກຄົນ. ມາຮອດບ້ານນີ້ນະ ລົມພັດເຢັນຂະໜາດເລີຍ ເພາະວ່າຢູ່ໝູ່ບ້ານຕັ້ງຢູ່ຈອມພູເນາະ ສູງເນາະ ຈອມດອຍພີ້ເລີຍ. ລົມພັດເຢັນດີຂະໜາດ ເບິ່ງບັນຍາກາດງຽບເລີຍ ບໍ່ມີຄົນຢູ່ຈັກຄົນເລີຍເນາະ. ເພາະວ່າຊ່ວງນີ້ເປັນຊ່ວງໄປໄຮ່ໄປສວນເດ້ ຊ່ວງນີ້ນະ. ແຖວນັ້ນກໍຈູດໄຮ່ເນາະ. ຊ່ວງເດືອນ 4 ນີ້ເປັນຊ່ວງທີ່ຊາວບ້ານໄປໄຮ່ໄປສວນເນາະ ຖາງຫຍ້າ ເຮັດໄຮ່ ຈູດໄຮ່ ໄຖສວນເນາະ ຊ່ວງນີ້ນະ. ຈະບໍ່ຄ່ອຍເຫັນຄົນຢູ່ບ້ານ ມີແຕ່ຕອນແລງເນາະ ປະມານ 5-6 ໂມງແລງພຸ້ນແຫຼະ ເຂົາເຈົ້າຈຶ່ງລຸກມາແຕ່ໄຮ່ແຕ່ສວນ. ບາງຄົນກໍເກັບຜັກຫັກໜໍ່ເປ້ຟືນ ກັບມາແຕ່ໄຮ່ແຕ່ສວນເນາະ. ເປັນການທີ່ວ່າໃຊ້ຊີວິດແບບລຽບງ່າຍເນາະ ຫາຢູ່ຫາກິນຕາມທຳມະຊາດ ບໍ່ໄດ້ວຸ່ນວາຍຄືສັງຄົມໃນເມືອງ. ຕາມທີ່ບ່າວຫຼັງເບິ່ງນີ້ ການໃຊ້ຊີວິດນີ້ອາດຈະບໍ່ຫຍຸ້ງຍາກ ເຖິງວ່າຢູ່ໃນເມືອງຈະມີການວິກິດເສດຖະກິດ ສິນຄ້າຈະແພງ ແຕ່ວ່າຄົນຢູ່ດອຍນີ້ໜ້າຈະບໍ່ໄດ້ວຸ່ນວາຍຫຼາຍເຖິງຂະໜາດນັ້ນ ເພາະວ່າຍັງດຳລົງຊີວິດແບບຫາຢູ່ຫາກິນຕາມທຳມະຊາດນີ້ງ່າຍໆເນາະ ບໍ່ມີຫຍັງຫຍຸ້ງຍາກ. ແຕ່ວ່າອາດຈະມີບັນຫາເລື່ອງໜຶ່ງກໍຄືວ່ານ້ຳມັນແພງ ເພາະວ່າບາງຄົນເຂົາເຈົ້າກໍຊື້ນ້ຳມັນໃສ່ລົດຈັກຂີ່ໄປໄຮ່ໄປສວນ ຫຼືວ່າຈະຊື້ນ້ຳມັນໄປໃສ່ຈັກຕັດຫຍ້າແບບນີ້ເນາະ ອາດຈະຫຍຸ້ງຍາກເລື່ອງນີ້. ແຕ່ວ່າເລື່ອງອາຫານການກິນນີ້ອາດຈະບໍ່ຫຍຸ້ງຍາກ ເພາະວ່າມີຢູ່ປ່າຢູ່ດອຍຢູ່ໄຮ່ຢູ່ສວນເຕັມເລີຍ ອາຫານການກິນນະ. ເອົາ ດຽວບ່າວຫຼັງຈະເດີນທາງໄປເບິ່ງອີກໝູ່ບ້ານໜຶ່ງ ໄປເລື້ອຍໆເນາະ ໄປເບິ່ງແຕ່ລະໝູ່ບ້ານວ່າເປັນຈັ່ງໃດ. ໂອ້ ດີແລ້ວເບຣກບາດນີ້ນະ ລອງຕື່ມບາດໜຶ່ງກ່ອນ ຊົ່ວ ຖ້າວ່າບ່າວຫຼັງມີເງິນຫຼາຍນີ້ ບ່າວຫຼັງກໍຢາກຈະເດີນທາງໄປເລື້ອຍໆເນາະ. ເດີນທາງຄ່ຳຢູ່ໃສນອນຢູ່ຫັ້ນເລີຍ ໄປແຕ່ພາກເໜືອພາກໃຕ້ຈົນສຸດເລີຍນະ ບໍ່ວ່າຈະເຂົ້າໃນເມືອງ ຫຼືວ່າໄປດອຍເນາະ ໄປຖ່າຍບັນຍາກາດຢູ່ດອຍ ໄປຖ່າຍບັນຍາກາດໃນເມືອງ ຢູ່ປະເທດລາວນີ້ ໄປໃຫ້ມັນທົ່ວມັນເຖິງເລີຍນະ. ແຕ່ວ່າບ່າວຫຼັງເງິນບໍ່ພໍນະ ມີແຕ່ໜ້ອຍດຽວ ມີແຕ່ເງິນປະມານ 2,000 ບາດຕອນນີ້. ໝູ່ບ້ານນີ້ຈະເປັນໝູ່ບ້ານນ້ອຍໆເນາະ ແລ້ວກໍຮ້ານຂາຍເຄື່ອງນີ້ຈະມີແຕ່ຮ້ານດຽວ ຢູ່ທາງໜ້ານີ້ເລີຍ. ເບິ່ງເນາະ ໝູ່ບ້ານມີແຕ່ສ່ຳນີ້ເນາະ ມີປະມານ 10 ປາຍຫຼັງຄາເຮືອນຢູ່ນີ້ນະ. ໄຟຟ້າຍັງບໍ່ທັນມີເທື່ອ. ເຮືອນຊານບ້ານຊ່ອງກໍມີແຕ່ສ່ຳນີ້ໄດ໋. ມາຮອດໝູ່ບ້ານແລ້ວບາດນີ້ ຈອດລົດໄວ້ນີ້ເນາະ ຈະໄປເບິ່ງຮ້ານຂາຍເຄື່ອງບາດນີ້ ມີນ້ຳມັນບໍ່ ຫຼືວ່າຂາຍລາຄາສ່ຳໃດນະ. ບ່າວຫຼັງຈະໄປຊື້ເຄື່ອງດອກເຄື່ອງດື່ມກິນກ່ອນ. ເດີນທາງຂຶ້ນມາຮອດດອຍແລ້ວຕອນນີ້ນະ. ໄປທາງພຸ້ນກໍຍັງມີໝູ່ບ້ານຫຼາຍໝູ່ບ້ານເນາະ ໄປ ປຈົນຮອດເມືອງແບງ ໄປຮອດເມືອງໄຊພຸ້ນແຫຼະ. ຢູ່ໃນເມືອງນີ້ ໂອ້ ວຸ່ນວະວຸ່ນວາຍນະ ບໍ່ວ່າສຽງບີບແກ ສຽງລົດ ສຽງລາງ ສັບສົນວຸ່ນວາຍເນາະ. ມາໃນເມືອງ ມາດອຍກໍສະຫງົບອັນນີ້ນະ. ດຽວຈະມາເບິ່ງລາຄານ້ຳມັນເນາະ. ອ້າຍເພິ່ນວ່າຕຸກນີ້ນີ້ລາຄາ 40,000 ກີບ ຕຸກນ້ອຍນີ້ ສ່ວນຕຸກໃຫຍ່ນີ້ຕຸກລະແສນ ແຕ່ວ່າບໍ່ຮອດ 2 ລິດເນາະ. ອັນນີ້ມີເທົ່າໃດ 500 ເນາະ. 500 40,000 ກີບ 40,000 ກີບຫັ້ນນະ. ຕຸກໃຫຍ່ນີ້ກະ 100,000 ກີບ ໄດ້ລິດປາຍເນາະ. ຈາກເມື່ອກ່ອນເຕັມຕຸກນີ້ປະມານ 30 ປາຍ ແຕ່ວ່າຕອນນີ້ 100,000. ປ້າ ເອົາກຳໄລໜ້ອຍໜຶ່ງເນາະ. ຢູ່ດອຍກໍມີນ້ຳມັນບັດນີ້ນະ. ຂະໜົມນີ້ລາຄາເທົ່າເກົ່າເດ້? ເທົ່າເກົ່າ ເທົ່າເກົ່າເນາະ. 2,000. ແຕ່ວ່າລາຄາຂະໜົມຂອງກິນເຄື່ອງໃຊ້ນີ້ຍັງທໍ່ເກົ່າ ແຕ່ວ່ານ້ຳມັນນີ້ແພງຂຶ້ນເນາະ. ໂຕນີ້ M100 ຢູ່ດອຍ 12,000 ກີບ. ຖ້າວ່າເຮົາຊື້ຢູ່ໃນເມືອງນີ້ 10,000 ກີບເນາະ ແຕ່ວ່າກິນກຳໄລ 2,000 ກີບນະ ເພາະວ່າຄ່າຂົນສົ່ງນ້ຳມັນກໍແພງເດ້. ອັນນີ້ກໍມີຂະໜອກຂະໜົມ ເຄື່ອງຂອງໃຊ້ ບ່າວຫຼັງມາດອຍແຕ່ລະເທື່ອ ມາຮ້ານນີ້ຕ້ອງໄດ້ມາແວະອຸດໜູນຕະຫຼອດ. ບາງເທື່ອກໍມາແວ່ນັ່ງພັກຜ່ອນເນາະ. ຂະໜົມປະມານນີ້ ອາຫານການກິນ ເຄື່ອງໃຊ້. ເກັບຜັກ ເກັບຜັກຢູ່ໃສ? ໄກບໍ່? ໄກ. ໄປນຳເດີ. ໄປເບິ່ງຜູ້ສາວເກັບຜັກ ແລ້ວກໍໄປເບິ່ງຜູ້ສາວໄປຕັກນ້ຳເນາະ. ໄປທາງນີ້ບໍ່? ວ້າ ຜູ້ສາວຢູ່ເຂດດອຍ ຄືວ່າມີແຕ່ຜູ້ງາມໆ. ນ້ອງສາວເພິ່ນຊື່ຫຍັງ? ແນະນຳຕົວເອງແດ່ໜ້ອຍໜຶ່ງ. ຊື່ນ້ຳຕານ. ນ້ຳຕານ. ຄັນເວົ້າເປັນພາສາກະມຸ ເວົ້າຈັ່ງໃດນ້ຳຕານນີ້? ລາວຈະເມີ ນ້ອງລາວເມືອນ້ຳຕານ. ນ້ຳຕານຄືກັນເນາະ. ແມ່ນ. ເອົ້າ ກະມີ ເອົ້າ ເວົ້າພາສາກະມຸນະ ນ້ຳຕານຕ້ອງມີ ພາສາກະມຸເວົ້າຈັ່ງໃດ? ກັນ ນ້ອງສາວເພິ່ນຊື່ນ້ຳຕານເນາະ 13 ປີນີ້ເນາະ. ແມ່ນ. ເຂົ້າ ມ.ຫຍັງແລ້ວ? ມ.2. ມ.2 13 ປີເຂົ້າ ມ.2 ໄປຢອກນ້ອງສາວເພິ່ນເນາະ. ໂອ້ ນ້ອງສາວນ້ຳຕານຜູ້ງາມຂະໜາດເລີຍ. ເມື່ອກີ້ບ່າວຫຼັງກໍໄປລົມ ແລ້ວກໍໄປຢອກນ້ອງສາວເພິ່ນ. FC ຢ່າຄິດຫຼາຍເດີ ບ່າວຫຼັງໄປຖ່າຍຄລິບກໍຢາກຢອກຢາກມ່ວນ ແບບເປັນຄົນມັກມ່ວນ ສ້າງບັນຍາກາດໜ້ອຍໜຶ່ງເນາະ. ຢຸດ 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 ຟ້າວເທື່ອ ດຽວມາ ມີຫຍັງຕົກນະ? ຜູ້ສາວຜູ້ງາມເດ້. ເຂົາເຈົ້າເລີກໂຮງຮຽນນະ ສາວນ້ອຍ. ສະບາຍເລີະ ຍົກມາຕາແຮມ. ຍັງໃຊ້ຊີວິດຊິວໆເລີຍນີ້ ບໍ່ຄືຢູ່ໃນເມືອງເນາະ. ບ່າວຫຼັງກໍເກັບພາບໃຫ້ເບິ່ງວ່າຢູ່ດອຍເປັນຈັ່ງໃດແລ້ວ ຊ່ວງເສດຖະກິດແບບນີ້ນະ. ແຕ່ກໍມາເບິ່ງເຫັນເຂົາເຈົ້າຊາວບ້ານຢູ່ດອຍກໍແບບງ່າຍໆເນາະ ສະບາຍໆ ຊິວໆເລີຍ ການໃຊ້ຊີວິດນະ ບໍ່ວຸ່ນວາຍມີຫຍັງເນາະ. ຢູ່ຕ່າງປະເທດເຮັດສົງຄາມກັນເນາະ ແຕ່ວ່າຢູ່ດອຍຢູ່ລາວນີ້ຍັງຊີວິດແບບຊິວໆ ງ່າຍໆ ສະບາຍໆນະ. ໂອ້ ສາວອາບນ້ຳເຕັມເລີຍ. ບ່ອນນີ້ເປັນບ່ອນອາບນ້ຳ ເບິ່ງສາວນ້ອຍນັກຮຽນມາອາບນ້ຳເຕັມເລີຍບັດນີ້ນະ. ຕອນແລງຊາວບ້ານກໍເຮັດວຽກຫົວໄວ້ເຮືອນ ຕັກນ້ຳ ໜຶ້ງເຂົ້າຄົວກິນນະ. ໂອ້ ໂອ້ ຈອດບໍ່ໄດ້ບັດນີ້. ໂອ້ ຫ້າມນຳໄປໄກເນາະ. ໂອ້ ພໍດີມາເຫັນຊາວບ້ານຕຳເຂົ້າບັດນີ້. ໂອ້ ດຽວບ່າວຫຼັງຈະລອງຕຳເຂົ້າເບິ່ງ ພໍດີເຫັນອັນຊາວບ້ານເພິ່ນຕຳນະ ຢາກລອງຕຳວ່າເປັນຈັ່ງໃດ ຊິເຈັບມືບໍ່ນະ. ຄັນເຮົາສີຫຼາຍຈັ່ງນີ້ກໍເອົາໄປສີຕິ ຄັນຫຼາຍນະ. ຍາມເຮົາສີກໍສີ. ບາງເທື່ອກໍສີ ບາງເທື່ອກໍຕຳເນາະ. ຄັນເປັນຫຼາຍໂລຫຼາຍເປົາກໍສີເອົາ. ອັນນີ້ຕຳໜ້ອຍກໍຕຳເອົາເນາະ ຄັນຂະໜາດໜ້ອຍນະ. ສີລະສີເປັນເປົາ. ໂອ້ ເປົາສອງເປົາ. ບັນຍາກາດຕອນແລງເນາະ ຊາວບ້ານເພິ່ນກະຕຳເຂົ້າ ບາງຄົນກໍໄປຕັກນ້ຳ ໜຶ້ງເຂົ້າຄົວກິນເນາະ. ຂ້ອຍມາແຕ່ລະເທື່ອບໍ່ເຫັນເຈົ້າ ໄປໄຮ່ໄປສວນຕິ? ເອີ ໄປໄຮ່. ຊອກບ່ອນຕັ້ງກ້ອງກັນໄວ້ນີ້ເລີຍ. ໂອ້ ໄດ້ດີຈັກ ບໍ່ຕ້ອງຕົກເດີ. ຄ່ອຍລອງຕຳເດີ. ເຫັນບໍ່ກ້ອງນີ້? ລອງແຕ່ງເບິ່ງ ຈັບຕົວນີ້ເນາະ. ບາດນີ້ຮອດລອບບ່າວຫຼັງຕຳຊ່ວຍ. ໂອ້ ຕຳແຫ້ງບໍ່ຕຳຄ່ອຍອະ? ຕຳແຫ້ງ. ຕຳແຫ້ງ. ຄັນຕຳຄ່ອຍບໍ່ແຫຼກເນາະ. ບໍ່. ໜຶ່ງ ຕຳໄວບໍ່ ຕຳຊ້າບໍ່? ໂອ້ ໄດ້ວຽກແລ້ວບັດນີ້ນະ ມາເຮັດວຽກຊ່ວຍຊາວບ້ານ. ເມື່ອກີ້ມາເຫັນລາວຕົກໃຈ ລາວຊິແລ່ນໜີ. ລາວໂຈນມາຕິລາວວ່າ ໃນແຂນນັ້ນບໍ່ໃຫ້ທັບຫົວໃຜເນາະ. ຕຳເບິ່ງ. ໂອ້ ເມື່ອຍເນາະ. ຮອດຊົ່ວໂມງບໍ່ເຈົ້າຕຳນີ້? ບໍ່ຮອດ ຮອດ 2 ຊົ່ວໂມງ. ປ້າ 2 ຊົ່ວໂມງ. ເອີ ກິນແລ້ວ. ບ່າວຫຼັງລອງຕຳເບິ່ງ ລາວວ່າຕຳແບບນີ້ນີ້ໃຊ້ເວລາປະມານ 2 ຊົ່ວໂມງຈຶ່ງແລ້ວນະ ກໍຄົກໃຫຍ່ເນາະ. ດຽວຈະໃຫ້ເບິ່ງນຳກັນ ນີ້ ບໍ່ທຳມະດາ. ຄົນເບິ່ງຄືງ່າຍເນາະ ແຕ່ວ່າຄົນເຮັດນີ້ເມື່ອຍ ທັງເມື່ອຍທັງເຈັບມື. ເມື່ອກີ້ບ່າວຫຼັງລອງເຮັດເບິ່ງວ່າຈະເປັນຈັ່ງໃດ ເພາະວ່າບໍ່ໄດ້ຕຳເຂົ້າດົນແລ້ວ ເຈັບມືໜ້ອຍໜຶ່ງ. 2 ຊົ່ວໂມງເນາະຈຶ່ງແລ້ວເນາະ. ນີ້ແມ່ນວິຖີຊີວິດຊາວບ້ານເນາະ ຕຳເຂົ້າ ບັນຍາກາດຍາມແລງ ເຮັດວຽກຮົ້ວວຽກເຮືອນ. ຢູ່ຕ່າງປະເທດເພິ່ນເຮັດອັນສົງຄາມກັນ ວຸ່ນວະວຸ່ນວາຍເນາະ ສົງຄາມຢາດນ້ຳມັນກັນ ເງິນເຟີ້ ຄຳແພງ ນ້ຳມັນແພງ ຫາຢູ່ຫາກິນວຸ່ນວະວຸ່ນວາຍລຳບາກ. ແຕ່ວ່າພີ່ນ້ອງຊົນເຜົ່າກຶມມຸເຮົາຢູ່ດອຍຍັງໃຊ້ຊີວິດແບບ ໂອ້ ສະຫງົບສຸກງ່າຍໆ ບໍ່ວຸ່ນວາຍຄືຄົນໃນເມືອງເດ້. ບໍ່ແຂ່ງຂັນກັນໄປຢາດກັນຊື້ນ້ຳມັນ. ເຈົ້າເຄີຍໄປຢາດຊື້ນ້ຳມັນບໍ່? ບໍ່ເຄີຍອະ? ຂ້ອຍເຄີຍສອງສາມເທື່ອ ໄປລໍຖ້າໃສ່ນ້ຳມັນເປັນຊົ່ວໂມງເນາະ. ຖາມຊາວບ້ານເພິ່ນວ່າບໍ່ເຄີຍໄປຈັກເທື່ອເນາະ ໄປລໍຄິວຊື້ນ້ຳມັນນະ. ຢູ່ໃນເມືອງນີ້ ໂອ້ ເຮັດສົງຄາມໂລກກັນລະ ແຕ່ວ່າຢູ່ເຂດດອຍຍັງໃຊ້ຊີວິດແບບງ່າຍໆເນາະ. ນີ້ ອັນນີ້ກໍເປັນຕຳເຂົ້າ 2 ຊົ່ວໂມງພຸ້ນເດ້ ລາວວ່າຈຶ່ງແລ້ວນະ. ຖ້າວ່າເປັນເປົາບໍ່ ຫຼືວ່າຫຼາຍເປົາເພິ່ນກໍເອົາໄປສີເນາະ ແຕ່ວ່າໜ້ອຍດຽວຈັ່ງນີ້ເພິ່ນກໍຕຳເອົາ. ຄົກໃຫຍ່ໃສ່ຫຼາຍເນາະ. ປົກກະຕິໄປເຫັນເຂົາເຈົ້າຕຳແຕ່ໜ້ອຍດຽວ ແຕ່ວ່າລາວໃສ່ນີ້ເຕັມຄົກໃຫຍ່ໆເລີຍ ແຕ່ຕຳແຫ້ງເນາະ ຕຳຄ່ອຍນີ້ບໍ່ໄດ້. ດຽວໃຫ້ເບິ່ງບັນຍາກາດ. ໂອ້ ເຮືອນຊານບ້ານຊ່ອງເພິ່ນນີ້ບໍ່ໄດ້ຢູ່ເປັນທົ່ງພຽງເດ້ ຢູ່ຕາມສັນພູເນາະ. ຫາຢູ່ຫາກິນຕາມທຳມະຊາດ ຊີວິດແບບ ໂອ້ ລຽບງ່າຍນະ ສະຫງົບສຸກເນາະ. ຕອນສວຍ ຕື່ນເຊົ້າມາຕອນເຊົ້າກໍໄປໄຮ່ໄປສວນເນາະ. ຕອນສວຍນີ້ບໍ່ຄ່ອຍເຫັນຄົນຢູ່ບ້ານເລີຍ. ປະມານນີ້ເນາະ ບັນຍາກາດລອບໆນະ. ຕຳທຸກມື້ບໍ່ ເຈົ້າຕຳເຂົ້ານະ? ຕຳທຸກມື້ບໍ່? ຕຳທຸກມື້ ຕອນແລງເນາະ. ຕອນເຊົ້າບໍ່ຕຳຕິ? ຕຳຕອນເຊົ້າ. ຕື່ນນອນເຊົ້າ ໜຶ້ງເຂົ້າແລ້ວ ແລ້ວໄປຕຳ. ເອີ ຕຳຕອນເຊົ້າແດ່ ຕອນແລງແດ່ເນາະ. ຕອນສວຍໄປໄຮ່ໄປສວນ. ໂອ້ ກໍຖືວ່າຕື່ນແຕ່ເຊົ້າ. ເອີ. ໜຶ້ງເຂົ້າ ຄົວກິນ ຕຳເຂົ້າ ແລ້ວກະຕອນສວຍກະໄປໄຮ່ໄປສວນ ກັບມາຈາກໄຮ່ຈາກສວນຕອນແລງກະເກັບຟືນເນາະ ເກັບຜັກຄັກເນາະ ເອົາຟືນມາກັບບ້ານ ເຮັດວຽກຮົ້ວວຽກເຮືອນ ແລ້ວກະຕຳເຂົ້າ ຕັກນ້ຳ ປະມານນີ້ເນາະ. ຊີວິດຍັງລຽບງ່າຍແບບດັ້ງເດີມຢູ່ເນາະ. ເອົາ ອັນນີ້ເພິ່ນກະໄປຕັກນ້ຳ. ໄກບໍ່ບ່ອນເຈົ້າຕັກນ້ຳນະ? ໄກບໍ່? ບໍ່. ຢູ່ມໍ່ເດ້ຕິ? ແມ່ນລູກຕິນັ້ນນະ? ເຮືອນຢູ່ໃສເຮືອນນີ້? ໄກບໍ່? ເທິງນີ້ຕິ? ໄປນຳເອື້ອຍລາວກັນ. ເບິ່ງວິຖີຊີວິດຊາວບ້ານເນາະ ຊີວິດລຽບງ່າຍໆ ຫາຢູ່ຫາກິນຕາມທຳມະຊາດ. ບ່າວຫຼັງກະມັກເລີຍ ການໃຊ້ຊີວິດແບບນີ້ນະ ເພາະວ່າບໍ່ໄດ້ວຸ່ນວາຍມີຫຍັງເນາະ ໄປຊື້ນ້ຳມັນກະຍັງບໍ່ໄດ້ໄປຍາດກັນຊື້ນະ. ໂອ້ ເຮືອນຕັ້ງຢູ່ຈອມດອຍແລ້ວເນາະ ເຮືອນເນາະ ຢູ່ຈອມພູແບບນີ້ເລີຍ. ໂອ້ ເປັນເດີ່ນໃນຝັ່ງນີ້ນະ. ເປັນເດີ່ນກວ້າງແບບນີ້ເລີຍ. ປ້າດ ເຮົາເບິ່ງລາວແບກນ້ຳຢາງຂຶ້ນມານີ້ ຂະໜາດວ່າບ່າວຫຼັງຍ່າງລ້າໆ ກະຍັງວ່າເມື່ອຍລະ. ອັນນີ້ລາວແບກນ້ຳຢາງຂຶ້ນມາ ຫາບນ້ຳຢາງຂຶ້ນມາເນາະ. ໂອເຄເນາະ ເມື່ອກີ້ກະໄປເບິ່ງອັນຊາວບ້ານເພິ່ນຕຳເຂົ້າ. ເມື່ອກີ້ຕອນໄປທຳອິດລາວຕົກໃຈ ລາວຕື່ນນະ ເພາະວ່າລາວບໍ່ເຄີຍເຫັນບ່າວຫຼັງຈັກເທື່ອນະ. ລາວວ່າ 2 ຊົ່ວໂມງປາຍຈຶ່ງແລ້ວ. ໂອ້ ສົມຄວນເນາະ ຢູ່ຕ່າງປະເທດເພິ່ນນີ້ເຮັດສົງຄາມວຸ່ນວະວຸ່ນວາຍ ລາຄານ້ຳມັນກະແພງ ລາຄາທອງຄຳກະແພງ ເສດຖະກິດຫຍຸ້ງຍາກເນາະ ການໃຊ້ຊີວິດ ສິນຄ້າກະແພງເນາະ. ແຕ່ວ່າບ່າວຫຼັງພາມາເບິ່ງບັນຍາກາດຢູ່ດອຍ ການໃຊ້ຊີວິດນີ້ຖືວ່າຍັງທຳມະດາຢູ່ນະ ບໍ່ມີຄວາມວຸ່ນວາຍຈັກຢ່າງເລີຍ. ຊາວບ້ານກະໃຊ້ຊີວິດແບບປົກກະຕິເນາະ ບໍ່ໄດ້ມີຄ່າໃຊ້ຈ່າຍມີຫຍັງຫຼາຍນະ. ກິນເຂົ້າກິນນ້ຳກະໄປເກັບຜັກຫັກໜໍ່ ຫາຢູ່ຫາກິນຕາມທຳມະຊາດ. ເຂົ້າກະປູກ ຂອງກິນກະໄປຊື້ ຂອງກິນກະໄປຊອກຢູ່ປ່າເນາະ ບໍ່ໄດ້ຊື້ ເຂົ້າບໍ່ໄດ້ຊື້ ຂອງກິນບໍ່ໄດ້ຊື້ ທຸກຢ່າງບໍ່ມີຄ່າໃຊ້ຈ່າຍ ມີແຕ່ລາຍຮັບເນາະ ບໍ່ມີລາຍຈ່າຍ ເພາະວ່າຊາວບ້ານຢູ່ນີ້ກະປູກພືດລ້ຽງສັດຫຼາຍຢ່າງເດ້ນະ. ບັນຍາກາດຕອນແລງກະເຮັດວຽກຊອກຫາຢູ່ຫາກິນຕາມທຳມະຊາດງ່າຍໆເນາະ. ດຽວບ່າວຫຼັງຈະພາມາເບິ່ງ ເຫັນບໍ່? ນີ້ ອັນນີ້ນະ ຂອງກິນເພິ່ນນະ ເກັບມາແຕ່ໄຮ່ແຕ່ສວນ ສະບາຍເນາະ ບັນຍາກາດ. ໂອ້ ບ່າວຫຼັງມາເຫັນສຸດຍອດເລີຍ ໝູ່ບ້ານນີ້ງາມຫຼາຍເນາະ. ມື້ນີ້ກະຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຮອດຕອນນີ້ເລີຍເດີ ຂອບໃຈຫຼາຍໆເນາະ. ມື້ນີ້ບ່າວຫຼັງກະຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ. ດຽວຄລິບຕໍ່ໄປບ່າວຫຼັງຈະເດີນທາງໄປໃສ ຫຼືວ່າໄປຖ່າຍຄລິບແມ່ນຫຍັງລົງ ກະລໍຖ້າເບິ່ງຄລິບຕໍ່ໄປຂອງບ່າວຫຼັງເນາະ. ສ່ວນຄລິບນີ້ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນນະ ແລ້ວເຈີກັນໃໝ່ຄລິບຕໍ່ໄປເດີພໍ່ແມ່ພີ່ນ້ອງ.